ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດພິທີສະຫຼຸບການສອບເສັງນັກຮຽນເກັ່ງລະດັບນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນໃນວັນທີ 28 ມີນາ 2025 ຢູ່ທີ່ໂຮງຮຽນມັດທະຍົມສົມບູນນາຊາຍທອງ, ໂດຍມີທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍຄະນະອຳນວຍການ, ຄູອາຈານ, ນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ສຳລັບການແຂ່ງຂັນສອບເສັງນັກຮຽນເກັ່ງລະດັບນະຄອນຫຼວງວຽງຈັນ ແມ່ນໄດ້ມີຂຶ້ນໃນວັນທີ 27 ກຸມພາ 2025 ຜ່ານມາ, ໂດຍມີນັກຮຽນເຂົ້າສອບເສັງທັງໝົດ 685 ນ້ອງ, ຍິງ 464 ນ້ອງ, ຈັດເປັນ 26 ຫ້ອງ, ສອບເສັງໃນວັນທີ 27 ກຸມພາ 2025 ທີ່ໂຮງຮຽນ ມສ ວຽງຈັນ. ຂັ້ນ ປ.5 ຈຳນວນນັກສອບເສັງມີ 214 ນ້ອງ, ຍິງ 148 ນ້ອງ, ຈັດເປັນແປດຫ້ອງສອບເສັງ ໂດຍມີແຕ່ລະວິຊາດັ່ງນີ້: ວິຊາພາສາລາວ 71 ນ້ອງ, ຍິງ 61 ນ້ອງ, ຄະນິດສາດ 72 ນ້ອງ, ວິທະຍາສາດ ແລະ ສິ່ງແວດລ້ອມ 71 ນ້ອງ. ຂັ້ນ ມ.4 ຈຳນວນນັກສອບເສັງມີ 227 ນ້ອງ, ຈັດເປັນເກົ້າຫ້ອງສອບເສັງ, ແຕ່ລະວິຊາມີຄືດັ່ງນີ້: ພາສາລາວວັນນະຄະດີ 60 ນ້ອງ, ຄະນິດສາດ 53 ນ້ອງ, ຟີຊິກສາດ 54 ນ້ອງ ແລະ ເຄມີສາດ 60 ນ້ອງ. ສ່ວນຂັ້ນ ມ.7 ຈຳນວນນັກສອບເສັງມີ 244 ນ້ອງ, ຍິງ 157 ນ້ອງ, ຈັດເປັນເກົ້າຫ້ອງສອບເສັງ, ມີວິຊາພາສາລາວວັນນະຄະດີ 66 ນ້ອງ, ຄະນິດສາດ 60 ນ້ອງ, ຟີຊິກສາດ 61 ນ້ອງ ແລະ ເຄມີສາດ 57 ນ້ອງ. ຜ່ານການສອບເສັງນັກຮຽນເກັ່ງໄດ້ອັນດັບໜຶ່ງມີຄື ຂັ້ນ ປ.5 ແມ່ນທ້າວ ວາລິນທອນ ສິດທິພົງ ໃນວິຊາຄະນິດສາດ, ນາງ ຈິນຕະນາ ພັດທະນາກອນ ໃນວິຊາພາສາລາວ, ນາງ ຈັນຄຳ ມະນີວົງ ໃນວິຊາວິທະຍາສາດ ແລະ ສິ່ງແວດລ້ອມ. ສ່ວນ ມ.4 ແມ່ນນາງ ພອນທິດາ ແສງສຸລິວົງ ໃນວິຊາພາສາລາວ ແລະ ວັນນະຄະດີ, ທ້າວ ເອກະສັນ ໝື່ນດວງ ໃນວິຊາຄະນິດສາດ, ທ້າວ ສຸກປະເສີດ ໄຊຍະສານ ໃນວິຊາຟີຊິກສາດ, ນາງ ສຸລິຕາ ພົມມະໄຊ ໃນວິຊາເຄມີສາດ. ສຳລັບ ມ.7 ມີນາງ ສຸພັນສາ ພົມມະລັງສີ ໃນວິຊາຄະນິດສາດ, ທ້າວ ແອດລີ ສັນຕິສຸກ ວິຊາພາສາລາວວັນນະຄະດີ, ທ້າວ ກີຈ້າງ ເຢຍປໍ ໃນຟີຊິກສາດ ແລະ ທ້າວ ພີລະພົນ ພົນເສນາ ໃນວິຊາເຄມີສາດ.